ມາ ທຸກຄົນ ມື້ນີ້ເຮົາມາຮຽນຮູ້ກ່ຽວກັບຄຳສັ່ງ break and continue. ໃນຄຳສັ່ງນີ້ເອີ້ນວ່າ ຄັນເປັນຄຳສັ່ງທີ່ວົນຊ້ຳ ແລະ ແບບທີ່ວ່າມີເງື່ອນໄຂ ເຮົາເຮັດຈັ່ງໃດເພື່ອເຮົາເຂົ້າໃຈ ເພື່ອໃຫ້ມັນເຂົ້າໃຈ ອະທິບາຍໄດ້ງ່າຍ. ໃນບົດຮຽນທີ່ຜ່ານມາເຮົາຮຽນກ່ຽວກັບຄຳສັ່ງ ອັນນີ້ກໍຄ້າຍໆຄຳສັ່ງວົນຊ້ຳ ແຕ່ນີ້ while loop ເນາະ ໝາຍຄວາມວ່າ counter 0 ແລ້ວນ້ອຍກວ່າ 0 ແລ້ວແມ່ນນ້ອຍກວ່າ 10 ແມ່ນເຮົາໃຫ້ມັນປິ່ນອອກມາ ຢ່າງເຊັ່ນວ່າຄຳສັ່ງນີ້ ຕີດນີ້ ຕົວນີ້ອອກມານີ້ ອັນນີ້ເປັນຄຳສັ່ງພື້ນຖານເນາະ. ຢ່າງເຊັ່ນວ່າ for loop ເດ ເປັນແນວໃດ? for loop ມັນກະ for counter in length 3 ໝາຍຄວາມວ່ານັບປິ່ນ hello ຕົວ b ນີ້ 3 ເນາະ ເຮົາກໍສາມາດປິ່ນອອກມາເດ້ ນີ້ຕົວ b ນີ້ ໝາຍຄວາມວ່າ 0 ນີ້ 3 ເພິ່ນປິ່ນອອກມາ ແລ້ວກໍມາ counter counter ໃນໝາຍເຖິງວ່າເລີ່ມຈາກ 20 ຫາ 2 ແຕ່ຫຼຸດລົງໄປເທື່ອລະ 2 ນີ້ໝາຍຄວາມວ່ານີ້ແມ່ນຄຳສັ່ງທີ່ເຮົາຮຽນໃນບົດທີ່ຜ່ານມາ ແຕ່ເຮົາມາບາດນີ້ ສ່ວນທີ່ມັນແຕກຕ່າງ ໃນຄຳສັ່ງເງື່ອນໄຂ break and true ນີ້ ເຮົາຈະໃຊ້ຄຳສັ່ງວ່າ for counter counter in length ນີ້ ເຮົາຈະເລີ່ມຕົ້ນຈາກ 1 ແລະ ສິ້ນສຸດທີ່ ແລ້ວເຮົາກໍຈະປິ່ນມາໃຫ້ເບິ່ງກ່ອນ ສະບາຍດີບົວແກ້ວ counter ນີ້ເນາະ ເຮົາຈະປິ່ນຄຳວ່າ ສະບາຍດີບົວແກ້ວ counter ນີ້ ຈາກ 0 1 ເຖິງ 11 ໝາຍຄວາມວ່າໃນທີ່ນີ້ 1 ເຖິງ 11 ໝາຍຄວາມວ່າບໍ່ເກີນ 11 ໝາຍຄວາມວ່າ 1 ເຖິງ 10. ໃນທີ່ນີ້ເຮົາຈະມາເບິ່ງເພື່ອເຮັດໃຫ້ມັນເປັນຄຳສັ່ງທີ່ຊ້ອນຂຶ້ນມາອີກ ຂຶ້ນອີກ ເຮົາໃຊ້ຄຳວ່າ if ເຂົ້າໄປ ແລ້ວເຮົາໃຊ້ຄຳສັ່ງວ່າ break ເນາະ break ນີ້ເນາະ ໝາຍຄວາມວ່າອັນນີ້ເປັນຄຳສັ່ງທີ່ວ່າເພີ່ມເຂົ້າມາ break ແລະ continue ເນາະ ເຮົາຈະໃຊ້ break ເບິ່ງກ່ອນ ນີ້ໝາຍຄວາມວ່າຄວາມຈິງແລ້ວເຮົາເຮັດນັບ 1 ເຖິງ 11 ແຕ່ວ່າ if counter ແລະ break ໝາຍຄວາມວ່າຮອດເລກ 6 ບໍ່ເກີນ 6 ແລ້ວມັນໃຫ້ຢຸດ ໝາຍຄວາມວ່າ 1 2 3 4 5 ຕົວນີ້ ໂອເຄ. ບາດນີ້ເຮົາມາເບິ່ງຄຳສັ່ງຄຳວ່າ continue ເພື່ອເປັນການຫຼຸດເວລາ ເຮົາກໍພິມ continue ໃສ່ເລີຍ. ຕົວນີ້ຈະເຫັນວ່າ 1 2 3 4 ແລ້ວເພິ່ນຈະຂ້າມເລກ 6 5 7 9 10 ນີ້ເປັນຄຳສັ່ງຊ້ອນເຂົ້າມາ ຕື່ມອັນພາກເສີມເຂົ້າມາ ຢ່າງເຊັ່ນວ່າ ເຮົາຢາກໃຫ້ນັບຕົວນີ້ສະເພາະເລກຄີກເນາະ ມັນຈະ ເຮົາສາມາດເມື່ອກີ້ 1 2 3 1 ແມ່ນເລກຄີກ 2 ແມ່ນເລກຄູ່ 3 ແມ່ນເລກຄີກ ເຮົາຈະນັບວົນໄປວົນມາຊິ ເພື່ອຄຳສັ່ງໃນ Python ມັນມີຄຳສັ່ງທີ່ງ່າຍຫຼາຍ ເຮົາສາມາດເພີ່ມຂຶ້ນ ຢ່າງເຊັ່ນວ່າ counter ຫານ 2 ເທົ່າ 0 ນີ້ ຕົວນີ້ໝາຍຄວາມວ່າເຮົາຈະຍົກເວັ້ນບໍ່ນັບຕົວນີ້ counter ນີ້ ເຮົາລອງປິ່ນອອກມາເບິ່ງ ນີ້ 1 3 5 7 9 ເຮົາຈະຂ້າມເລີຍ ໝາຍຄວາມວ່າເຮົາບໍ່ມີ 2 ເຮົາບໍ່ມີ 4 ເຮົາບໍ່ມີ 6. ນີ້ເປັນວິທີທີ່ເຮັດໃຫ້ເຮົາເຂົ້າໃຈງ່າຍຂຶ້ນກ່ຽວກັບຄຳສັ່ງ break ແລະ continue ໃນໂປຣແກຣມ Python ເປັນຄຳສັ່ງທີ່ວົນລູບ ທີ່ວ່າຄ້າຍຄືກັບເຮົາຮຽນມາ while loop ແມ່ນພື້ນຖານ for ໝາຍຄວາມວ່າເຮົາກຳນົດຄ່າເຂົ້າມາ ແລະ break and continue ນີ້ໝາຍຄວາມວ່າເຮົາແລ່ນໄປແລ້ວ ເຮົາຂໍໃຫ້ມັນມາຢຸດທາງກາງ ຫຼືເຮົາຈະມານັບແຕ່ເລກຄີກ ເລກຄູ່ ເຮົາສາມາດນັບໄດ້ເນາະ. ຂອບໃຈສຳລັບການຕິດຕາມ ລາກ່ອນ ແລ້ວພົບກັນໃໝ່.